ຄົນນ້ອຍ ຍິ້ມຫວານລູກ ຍິ້ມຫວານ ຍິ້ມຫວານ ຄົນນ້ອຍກໍສໍ້ພີ່ນ້ອງເອີຍ ນີ້ເພິ່ນກໍຢາກຫຼິ້ນກ້ອງ ຕິແຕ່ບໍ່ໄດ້ຍິນສຽງແມ່ເວົ້າ ແມ່ນເພິ່ນຍ່າງມາໃສ່ໂລດນີ້ນະ ຍິ້ມໃສ່ ຍິ້ມໃສ່ພໍ່ແມ່ດູ ຍິ້ມໃສ່ພໍ່ແມ່ປ້າລຸງດູ ຍິ້ມລູກ ຍິ້ມ ຍິ້ມ ຍິ້ມຫວານ ແຮ່ເນ. ຢ່າ ສະບາຍດີພີ່ນ້ອງ ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວເດີ. ມື້ນີ້ກໍມາພົບກັບສາວຕຸກເນາະພີ່ນ້ອງເນາະ. ມື້ນີ້ສາວຕຸກຈະມາເວົ້າເຖິງຄວາມແຕກຕ່າງ ເວົ້າເຖິງຄວາມແຕກຕ່າງ ຂໍ້ປຽບທຽບລະຫວ່າງໃຊ້ຊີວິດຢູ່ໄທກັບຢູ່ລາວເນາະພີ່ນ້ອງ. ສາວຕຸກຈະເວົ້າເຖິງການໃຊ້ຊີວິດຢູ່ປະເທດໄທກ່ອນເນາະ ກໍຄືຢູ່ທີ່ປະເທດໄທນີ້ ສະດວກສະບາຍທຸກຢ່າງເນາະພີ່ນ້ອງ ສະດວກສະບາຍທຸກຢ່າງ. ຍ້ອນຫຍັງ? ຍ້ອນເຮົາມີບັດ ເຮົາມີບັດຖືກຕ້ອງຕາມກົດໝາຍເນາະພີ່ນ້ອງ. ເຮົາຢາກໄປໃສມາໃສ ເຮົາກໍສະດວກສະບາຍທຸກຢ່າງ ການເດີນທາງກໍສະດວກສະບາຍ ໄປຫາໝໍກໍສະດວກສະບາຍເນາະ. ແລ້ວຖ້າຫາກວ່າມາທຽບໃສ່ກັບການຢູ່ ການຢູ່ການກິນ ກະຂອງຢູ່ຂອງກິນເພິ່ນກະ ຄືເພິ່ນເຮັດຂາຍກະ ເພິ່ນກະກິນຄ້າຍໆຄືກັນກັບຢູ່ປະເທດລາວເນາະພີ່ນ້ອງ. ແຕ່ວ່າຄອບຄົວຂອງສາວຕຸກນະ ຈະບໍ່ຄ່ອຍໄດ້ຊື້ມາກິນເນາະພີ່ນ້ອງເນາະ ເພາະວ່າຄອບຄົວຂອງສາວຕຸກນະ ຈະເນັ້ນເຮັດກິນເອງມາກກວ່ານະພີ່ນ້ອງ. ແລ້ວການທີ່ເຮົາທຳງານຢູ່ປະເທດໄທນີ້ ເຮົາສະບາຍໃຈຢ່າງໜຶ່ງກໍຄືເຮົາຫາເງິນ ເຮົາຫາເງິນ ເຮົາມີລາຍໄດ້ເນາະພີ່ນ້ອງ. ພໍສິ້ນເດືອນສິ້ນວິກມາ ເຮົາກໍຝາກເງິນເມືອໃຫ້ພໍ່ໃຫ້ແມ່ເນາະ ກໍຄືແບບວ່າເຮົາມີຄວາມຫວັງ ເຮົາຫວັງຢາກໄດ້ອີ່ຫຍັງ ເຮົາກໍໄດ້ສິ່ງນັ້ນເນາະ. ເຮົາຢາກສ້າງເຮືອນ ເຮົາກໍໄດ້ເຮືອນ ເຮົາຢາກເຮັດຫຍັງ ເຮົາກໍໄດ້ສິ່ງນັ້ນ ເພາະວ່າເຮົາຍັງຫາເງິນຢູ່ເນາະພີ່ນ້ອງ. ແລ້ວຄ່າຄອງຊີບເພິ່ນກໍບໍ່ໄດ້ແພງ ບໍ່ເຖິງຂະໜາດວ່າແພງປານໃດເນາະພີ່ນ້ອງ ພໍຮັບໄດ້ ເພາະວ່າທຽບໃສ່ຄ່າແຮງທີ່ເພິ່ນໃຫ້ ຄ່າແຮງເພິ່ນກໍໃຫ້ຫຼາຍຢູ່ເນາະ ຄ່າແຮງກໍເພິ່ນກໍໃຫ້ ເພິ່ນກໍຂຶ້ນໃຫ້ທຸກປີເນາະພີ່ນ້ອງ. ຈ້າ ຄົນນ້ອຍ ຍິ້ມຫວານລູກ ຍິ້ມຫວານ ຍິ້ມຫວານ ແບບວ່າຢູ່ປະເທດໄທນີ້ ແບບວ່າເຮົາຫວັງຢາກໄດ້ອີ່ຫຍັງ ເຮົາກໍໄວ້ໄດ້ສິ່ງນັ້ນເນາະພີ່ນ້ອງ ເພາະວ່າເຮົາຍັງຫາເງິນ ເຮົາຍັງຫາເງິນຢູ່ເນາະ. ຖ້າຫາກວ່າມາປຽບທຽບຢູ່ປະເທດລາວນີ້ກະ ປະເທດລາວກະມີດີ ກະມີດີຫຼາຍຢ່າງເນາະພີ່ນ້ອງ. ຄືແບບວ່າເຮົາມາຢູ່ນຳລູກ ເຮົາມາຢູ່ນຳລູກ ຢູ່ນຳພໍ່ນຳແມ່ ມາດູແລພໍ່ແມ່ເນາະພີ່ນ້ອງເນາະ. ແຕ່ວ່າມັນກະຊິມີຂໍ້ເສຍຕົງທີ່ວ່າຄ່າແຮງ ຂອງແພງ ຄ່າແຮງຖືກເນາະພີ່ນ້ອງ. ຄືຈັ່ງຖ້າຫາກວ່າຄິດໃສ່ຂອງຢູ່ຂອງກິນນີ້ກະແພງແສນແພງພີ່ນ້ອງ ທຸກມື້ນີ້ຮູ້ສຶກວ່າແພງຂຶ້ນນຳມື້ ຈາກທີ່ໝູລາຄາ 50-60 ຄູ່ມື້ນີ້ກະລາຄາເປັນແສນແລ້ວ. ຖ້າຫາກວ່າທຽບໃສ່ເງິນຂອງ ຖ້າຫາກວ່າທຽບໃສ່ຢູ່ປະເທດໄທນີ້ກະ ມັນກະບໍ່ເຖິງຂະໜາດແພງເນາະ ເພາະວ່າຢູ່ປະເທດໄທນະ ຄ່າແຮງເພິ່ນກະໃຫ້ຫຼາຍເນາະ. ຖ້າຫາກວ່າທຽບໃສ່ປະເທດໄທນີ້ ເງິນແສນໜຶ່ງນີ້ກະປະມານຕົກຢູ່ປະມານ 150 ກວ່າບາດເນາະພີ່ນ້ອງ. ແຕ່ວ່າທຽບໃສ່ເງິນລາວນີ້ກະຄ່ອນຂ້າງແພງເນາະ ເພາະວ່າຄ່າແຮງຢູ່ທາງລາວນະ ມັນຖືກເນາະ ແຕ່ວ່າຂອງນະແພງ ມັນກະເລີຍບໍ່ຢາກໄຫວເນາະພີ່ນ້ອງເນາະ. ຖ້າຫາກວ່າທຽບໃສ່ຄ່າລົດຄ່າລາງກະແພງ ຄືແບບວ່າອອກຈາກບ້ານສາວຕຸກໄປຫາດ່ານມິດຕະພາບໄທລາວນະ ກະຄືເພິ່ນເອີ້ນເອົາເລີຍ ເອີ້ນເອົາເປັນແສນເລີຍນະພີ່ນ້ອງ. ກະຄືແບບວ່າແທບຊິບໍ່ຢາກໄປໃສເລີຍນະພີ່ນ້ອງ. ຖ້າຫາກວ່າມາຢູ່ບ້ານເຮົານະ ໄປໃສກະຄືແບບວ່າຕ້ອງໃຊ້ເງິນຈຳນວນຫຼາຍນະພີ່ນ້ອງ ທັງຄ່າໄປຄ່າກັບກະເບິດຫຼາຍນະ ເບິດຫຼາຍຢູ່ພີ່ນ້ອງ. ຖ້າຫາກວ່າຄິດໃສ່ທັງຄ່າໄປຄ່າກັບ ມາຢູ່ບ້ານເຮົານີ້ກະຄວາມສຸກກະມີ ແຕ່ວ່າມັນກະຊິເສຍເລື່ອງການໃຊ້ຈ່າຍເງິນເນາະພີ່ນ້ອງເນາະ. ຄືຕອນຢູ່ໄທນະ ຈິນຕະນາການໄວ້ເນາະວ່າມາຢູ່ໄທ ກັບມາຢູ່ລາວນີ້ ຢາກເປີດຮ້ານ ຢາກເປີດກິດຈະການ ຢາກເຮັດຫັ້ນເຮັດນີ້ ຄືຕອນຢູ່ໄທນະ ຈິນຕະນາການໄປເບິດເລີຍ. ແຕ່ວ່າພໍກັບມາຢູ່ບ້ານນີ້ນະ ມັນເປັນແບບວ່າເງິນກະເຟີ້ ຂອງກະແພງ ແບບວ່າທຸລະກິດກະບໍ່ດີນະພີ່ນ້ອງ. ມັນກະເລີຍແບບວ່າແທບຊິບໍ່ຢາກ ບໍ່ຢາກເຮັດອີ່ຫຍັງເລີຍນະພີ່ນ້ອງ. ແລະ ມື້ນີ້ມາທຽບໃສ່ຕອນຢູ່ໄທ ພັດຫາເງິນສອງຄົນເນາະ ແລ້ວຄ່າໃຊ້ຈ່າຍມັນກໍບໍ່ໄດ້ຫຼາຍ ບໍ່ຫຼາຍປານໃດ ແຖມເຮົາຍັງໄດ້ເງິນຄູ່ມື້ ສອງຄົນຫາມັນກໍໄດ້ຫຼາຍຢູ່ເນາະພີ່ນ້ອງ. ແລ້ວພໍກັບມາຢູ່ບ້ານນະ ພໍກັບມາຢູ່ບ້ານແລ້ວ ຄິດຢາກລົງທຶນອີ່ຫຍັງນີ້ກະບໍ່ກ້າແມ້ຈະລົງທຶນເນາະ ເພາະວ່າຖ້າຫາກວ່າລົງທຶນໄປແລ້ວ ຖ້າຫາກວ່າມັນເຈັ້ງ ຫຼືວ່າມັນເປັນອີ່ຫຍັງຂຶ້ນມານີ້ ຄືແບບວ່າສາວຕຸກກໍບໍ່ເຫຼືອເງິນໄວ້ໃຊ້ຈ່າຍໃນຄອບຄົວເລີຍເນາະ. ແລ້ວການຫາເງິນກະ ເຮົາຕ້ອງປະຢັດເຖິງທີ່ສຸດນະ ເພາະວ່າມີລາຍໄດ້ແຄ່ຈາກຄົນຄົນດຽວ ມີລາຍໄດ້ຈາກບ່າວດອນທາງດຽວເນາະພີ່ນ້ອງ. ມັນບໍ່ຄືຢູ່ໄທ ເຮົາມີລາຍໄດ້ສອງທາງ ເຮົາກ້າຕັດສິນໃຈອີ່ຫຍັງຫັ້ນນະ ເຮົາຄິດຢາກເຮັດອີ່ຫຍັງ ເຮົາກະກ້າຕັດສິນໃຈ. ແຕ່ວ່າກັບມາຢູ່ບ້ານນີ້ ຫາເງິນຄົນດຽວນີ້ ບໍ່ກ້າຕັດສິນໃຈອີ່ຫຍັງເລີຍ ມີແຕ່ການໃຊ້ຈ່າຍເຮົາ ແບບວ່າ ຄືແບບວ່າກັບມາຢູ່ບ້ານນີ້ ການໃຊ້ຈ່າຍເຮົາຕ້ອງມີສະຕິໃຫ້ເຖິງທີ່ສຸດນະພີ່ນ້ອງ. ຄົນນ້ອຍຕາສໍ້ພີ່ນ້ອງເອີຍ ນີ້ເພິ່ນກໍຢາກຫຼິ້ນກ້ອງ ຕິແຕ່ບໍ່ໄດ້ຍິນສຽງແມ່ເວົ້າ ແມ່ເພິ່ນຍ່າງມາໃສ່ໂລດນີ້ນະ. ຍິ້ມໃສ່ ຍິ້ມໃສ່ພໍ່ແມ່ດູ ຍິ້ມໃສ່ພໍ່ແມ່ປ້າລຸງດູ ຍິ້ມລູກ ຍິ້ມ ຍິ້ມ ຍິ້ມຫວານ ແນ່ເດ້. ຢ່າ ພໍມາຢູ່ບ້ານເຮົາແລ້ວ ບໍ່ກ້າຊິລົງທຶນອີ່ຫຍັງເລີຍແມ່ພີ່ນ້ອງ. ຖ້າລົງທຶນໄປນີ້ກະ ຖ້າເຈັ້ງກະຄືແບບບໍ່ເຫຼືອເງິນເລີຍນະ. ກະຄືຖ້າຫາກວ່າ ຖາມວ່າຢາກກັບໄປໄທອີກບໍ່ ໃຈກະຢາກກັບນະພີ່ນ້ອງ ແຕ່ວ່າຄືຊິກັບບໍ່ໄດ້ແລ້ວ ເພາະວ່າລູກກະໃຫຍ່ຂຶ້ນນຳມື້ ລູກກະຢາກໃຫ້ມາຢູ່ນຳເນາະພີ່ນ້ອງເນາະ. ພໍ່ແມ່ເພິ່ນກະເຖົ້າແລ້ວນະ ເພິ່ນກະເບິ່ງ ເພິ່ນກະດູແລລູກໃຫ້ບໍ່ໄດ້ແລ້ວ ເຮົາກໍຕ້ອງຢູ່ບ້ານໃຫ້ແບບມີສະຕິເຖິງທີ່ສຸດນະພີ່ນ້ອງ. ພີ່ນ້ອງຈ໋າ ມື້ນີ້ກະ ສາວຕຸກກະມາປຽບທຽບໃຫ້ເບິ່ງເນາະ ວ່າລະຫວ່າງຢູ່ໄທກັບຢູ່ລາວນະ ຂໍ້ແຕກຕ່າງມັນເປັນແບບໃດເນາະ. ຄົນນ້ອຍກະສໍ້ໆເລີຍ. ມື້ນີ້ສາວຕຸກກະຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນແດ່ເດີ. ສະບາຍດີ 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 ສະຫວັດດີຄ່ະ. ຈຸບໆ ຈຸບໆ ຈຸບໆ. ເອີຍ ຍິ້ມຫວານ ຍິ້ມຫວານ ຍິ້ມຫວານ. ໄປ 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 ຄົນນ້ອຍຖອນ ໄປ.